ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບຄວາມສຳພັນ ຫຼືວ່າສາຍພົວພັນອັນອົບອຸ່ນ ລະຫວ່າງປະເທດລາວຂອງພວກເຮົາກັບສະຫະພັນຣັດເຊຍ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ເຊິ່ງສາຍພົວພັນລະຫວ່າງລາວກັບສະຫະພັນຣັດເຊຍນັ້ນ ນັບມື້ນັບໄດ້ຮັບການເສີມຂະຫຍາຍໃຫ້ເລິກເຊິ່ງຂຶ້ນກວ່າເກົ່າ. ໃນລະຫວ່າງວັນທີ 11 ຫາວັນທີ 12 ທັນວາ 2025 ທີ່ຜ່ານມານັ້ນ, ທ່ານພົນເອກ ເຊີເກ ຊອຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ກໍໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ປະເທດລາວຢ່າງເປັນທາງການ. ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ໃນປະເທດລາວຄັ້ງນີ້, ທ່ານ ເຊີເກ ຊອຍກູ ກໍໄດ້ເດີນທາງເຂົ້າພົບການນຳລະດັບສູງຂອງປະເທດລາວ, ບໍ່ວ່າຈະເປັນທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ການນຳລະດັບສູງຂອງລາວອີກຫຼາຍທ່ານ. ພ້ອມກັນນັ້ນ, ທ່ານເອງກໍຍັງໄດ້ແຈ້ງຈຸດປະສົງຂອງການເດີນທາງມາເຮັດວຽກຢູ່ປະເທດລາວໃນຄັ້ງນີ້ ໃຫ້ການນຳລະດັບສູງຂອງຝ່າຍລາວໄດ້ຮັບຊາບ. ຫຼັງຈາກທີ່ທ່ານໄດ້ເຂົ້າພົບການນຳລະດັບສູງຂອງລາວແລ້ວ, ທ່ານ ເຊີເກ ຊອຍກູ ກໍໄດ້ເດີນທາງເຂົ້າໄປຮ່ວມປະຊຸມ ແລະ ເຮັດວຽກກັບພາກສ່ວນທີ່ກ່ຽວຂ້ອງຕ່າງໆ ອັນປະກອບມີ ກະຊວງປ້ອງກັນປະເທດ, ໂຮງງານມິດຕະພາບລາວໂຊວຽດ, ຢ້ຽມຢາມສະຖານທີ່ອື່ນໆອີກຈຳນວນໜຶ່ງ. ພ້ອມກັນນັ້ນ, ທ່ານ ເຊີເກ ຊອຍກູ ພ້ອມດ້ວຍຄະນະ ກໍໄດ້ເດີນທາງໄປວາງພວງມາລາທີ່ອະນຸສາວະລີນັກບິນຂອງອະດີດສະຫະພາບໂຊວຽດ ທີ່ໄດ້ເສຍຊີວິດຢູ່ໃນລາວໃນຊຸມປີ 60 ຫາ 73 ໃນລະຫວ່າງການປະຕິບັດໜ້າທີ່ຢູ່ປະເທດລາວ. ທັງນີ້ກໍເພື່ອເປັນການສະແດງເຖິງຄວາມຮູ້ບຸນຄຸນ ແລະ ລຳລຶກເຖິງບັນດານັກບິນທີ່ເສຍຊີວິດໃນປະເທດລາວ, ສະແດງໃຫ້ເຫັນເຖິງສັນຍະລັກແຫ່ງຄວາມສາມັກຄີ, ໄມຕີຈິດ, ມິດຕະພາບ, ຮ່ວມສຳພັນລະຫວ່າງປະຊາຊົນສອງຊາດລາວ-ຣັດເຊຍ ອັນເປັນມູນເຊື້ອລະຫວ່າງສອງປະເທດ, ເປັນຫຼັກໝັ້ນເຊິ່ງກັນແລະກັນ ໃນການເພີ່ມທະວີການພົວພັນຮ່ວມມືຄູ່ຮ່ວມຍຸດທະສາດຮອບດ້ານ, ຄວາມປາດຖະໜາຂອງປະຊາຊົນລາວ ແລະ ຣັດເຊຍ ເພື່ອສັນຕິພາບ ແລະ ຄວາມໝັ້ນຄົງ. ຜົນງານຂອງວີລະຊົນທີ່ເສຍສະຫຼະຊີວິດໃນປະເທດລາວ ເປັນຕົວຢ່າງແຫ່ງຄວາມກ້າຫານ ແລະ ຄວາມເຊື່ອໝັ້ນວ່າຈະຄົງຢູ່ໃນຄວາມຊົງຈຳຂອງປະຊາຊົນສອງຊາດ ແລະ ຈະປະກອບສ່ວນເຂົ້າໃນການເພີ່ມທະວີສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງລາວ-ຣັດເຊຍ ໃຫ້ໄດ້ຮັບການພັດທະນາໃນທຸກຂົງເຂດວຽກງານຕະຫຼອດໄປ. ສຳລັບການຮ່ວມມືລະຫວ່າງລາວ ແລະ ຣັດເຊຍນັ້ນ ແມ່ນມີເກືອບວ່າທຸກມິຕິ ທ່ານຜູ້ຊົມ, ນັບຕັ້ງແຕ່ດ້ານການເມືອງ, ຄວາມໝັ້ນຄົງ, ການສຶກສາ, ສາທາລະນະສຸກ, ວິທະຍາສາດ ແລະ ດ້ານການຄົມມະນາຄົມຂົນສົ່ງອື່ນໆ ກໍລ້ວນແລ້ວແຕ່ໄດ້ຮັບການເສີມຂະຫຍາຍເລື້ອຍມາ, ໂດຍສະເພາະແມ່ນດ້ານການທະຫານ ຫຼືວ່າດ້ານຄວາມໝັ້ນຄົງເປັນຕົ້ນ. ນັບຕັ້ງແຕ່ອະດີດຈົນເຖິງປັດຈຸບັນນັ້ນ, ສະຫະພັນຣັດເຊຍແມ່ນໄດ້ໃຫ້ຄວາມຊ່ວຍເຫຼືອ ແລະ ອຸ້ມຊູປະເທດລາວມາໂດຍຕະຫຼອດ, ບໍ່ວ່າຈະເປັນການຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນ, ກໍຄືການຊ່ວຍສ້າງບຸກຄະລາກອນທາງດ້ານກອງທັບໃຫ້ນັບມື້ນັບມີຄວາມທັນສະໄໝ ແລະ ກ້າວໜ້າຂຶ້ນໄປເລື້ອຍໆ. ເຊິ່ງເຫດການພົ້ນເດັ່ນລ່າສຸດໃນການຮ່ວມມືລະຫວ່າງສະຫະພັນຣັດເຊຍກັບປະເທດລາວນັ້ນ ກໍຄືການທີ່ສະຫະພັນຣັດເຊຍນັ້ນປະກາດທີ່ຈະເຊື່ອມຕໍ່ເສັ້ນທາງລົດໄຟຈາກຣັດເຊຍມາສູ່ປະເທດລາວ ໂດຍຜ່ານປະເທດຈີນ. ອັນນັ້ນຄືເຫດການພົ້ນເດັ່ນໃໝ່ໆໝາດໆນີ້ເອງ ທ່ານຜູ້ຊົມ. ຖ້າວ່າເສັ້ນທາງລົດໄຟດັ່ງກ່າວນີ້ຫາກກໍ່ສ້າງ ຫຼືວ່າເຊື່ອມຕໍ່ສຳເລັດ, ກໍຈະເຮັດໃຫ້ປະເທດລາວກັບປະເທດຣັດເຊຍນັ້ນນັບມື້ນັບໃກ້ຊິດ ຫຼືວ່າຫຍັບໝໍ້ເຂົ້າມາຫາກັນ. ການລຳລຽງຂົນສົ່ງສິນຄ້າລະຫວ່າງສອງປະເທດນີ້ກໍຈະເພີ່ມຂຶ້ນຢ່າງບໍ່ຢຸດຢັ້ງຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນຄືຄວາມກ້າວໜ້າ ຫຼືວ່າຄວາມໂດດເດັ່ນຂອງການຮ່ວມມືລະຫວ່າງລາວກັບຣັດເຊຍນັ້ນເອງ ທ່ານຜູ້ຊົມ. ນອກຈາກທ່ານ ເຊີເກ ຊອຍກູ ຈະເດີນທາງຢ້ຽມຢາມ ແລະ ເຮັດວຽກຢູ່ປະເທດລາວຢ່າງເປັນທາງການແລ້ວ, ທ່ານ ເຊີເກ ຊອຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ກໍຍັງໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ປະເທດຫວຽດນາມຢ່າງເປັນທາງການເຊັ່ນດຽວກັນ. ອັນນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ສາຍພົວພັນລະຫວ່າງລາວ, ຣັດເຊຍ ແລະ ຫວຽດນາມນັ້ນ ນັບມື້ນັບໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງນັ້ນເອງ ທ່ານຜູ້ຊົມ. ສະບາຍດີ.